ເຈົ້າໜ້າທີ່ຫວຽດນາມໄດ້ຈັບກຸມສາມໜຸ່ມ ຂໍ້ຫາມີການຊື້ຂາຍຂໍ້ມູນບັນຊີອີເມວຫຼາຍກວ່າ 8.4 ຕື້ບັນຊີໃນທົ່ວໂລກ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ຫວຽດນາມມີການຈັບກຸມສາມໜຸ່ມທີ່ວ່າມີການຊື້ຂາຍຂໍ້ມູນບັນຊີອີເມວຫຼາຍກວ່າ 8.4 ຕື້ບັນຊີໃນທົ່ວໂລກ. ເນື້ອໃນຂອງຂ່າວກໍຄືໄດ້ມາຈາກໜັງສືພິມລາວພັດທະນາ. ສຳນັກຂ່າວ baohating.vn ຂອງ ສສ ຫວຽດນາມ ລາຍງານໃນວັນທີ 3 ກຸມພາ ປີ 2026 ນີ້ວ່າ ວັນທີ 30 ມັງກອນຜ່ານມານີ້ ເຈົ້າໜ້າທີ່ຕຳຫຼວດແຂວງຕຽນກວາງ ໄດ້ເຂົ້າຈັບກຸມ ແລະ ກະດຳເນີນຄະດີໄວໜຸ່ມສາມຄົນທີ່ມີສ່ວນພົວພັນກັບການຊື້ຂາຍ ແລະ ແລກປ່ຽນຂໍ້ມູນບັນຊີອີເມວຂອງຜູ້ໃຊ້ງານໃນທົ່ວໂລກເປັນຈຳນວນມະຫາສານ, ເຊິ່ງຖືເປັນຄະດີລະເມີດຄວາມປອດໄພທາງໄຊເບີຄັ້ງໃຫຍ່. ຈາກການສືບສວນຂອງເຈົ້າໜ້າທີ່ໃຫ້ຮູ້ວ່າ ນັບຕັ້ງແຕ່ປີ 2024 ຫາປີ 2025 ກຸ່ມດັ່ງກ່າວໄດ້ນຳໃຊ້ເຕັກໂນໂລຊີຂັ້ນສູງ ເພື່ອທີ່ຈະລັກລອບເຂົ້າເຖິງຂໍ້ມູນສ່ວນຕົວຂອງບຸກຄົນອື່ນ, ໂດຍໄດ້ຕິດຕໍ່ກັບກຸ່ມອາຊະຍາກຳທາງໄຊເບີຢູ່ຕ່າງປະເທດ ຜ່ານແອັບພລິເຄຊັນ Telegram ເພື່ອເຮັດການຊື້ຂາຍ ແລະ ກະແລກປ່ຽນຂໍ້ມູນບັນຊີອີເມວ, ເຊິ່ງປະກອບມີຊື່ຜູ້ໃຊ້ ກໍຄື username ແລະ ກະລະຫັດ ຫຼືວ່າ password ທີ່ຮົ່ວໄຫຼຈາກການຖືກໂຈລະກຳທາງເຄືອຂ່າຍ. ເມື່ອໄດ້ຮັບຂໍ້ມູນມາແລ້ວ, ກຸ່ມດັ່ງກ່າວກໍນຳໃຊ້ຊອບແວອັດຕະໂນມັດ ຫຼືວ່າ automated software ລັກລອບເຂົ້າລະບົບອີເມວ ເພື່ອທີ່ຈະເກັບກຳ ແລະ ກະວິເຄາະຂໍ້ມູນສຳຄັນ ກ່ອນຈະນຳສົ່ງໄປຂາຍຕໍ່ໃນກຸ່ມມິດສາຊີບອື່ນໆໃນໂລກອອນລາຍ. ຜ່ານການກວດກາພົບວ່າມີບັນຊີອີເມວທີ່ຖືກລະເມີດຫຼາຍກວ່າ 8.4 ຕື້ບັນຊີ, ສາມາດສ້າງລາຍໄດ້ທີ່ບໍ່ຖືກຕ້ອງຕາມກົດໝາຍໃຫ້ແກ່ກຸ່ມດັ່ງກ່າວເປັນມູນຄ່າຫຼາຍຮ້ອຍລ້ານດົງ. ຕາມຜົນການກວດສອບ ແລະ ຢັ້ງຢືນໃນວັນທີ 30 ມັງກອນ 2026 ອົງການສືບສວນສອບສວນ ປກສ ແຂວງຕຽນກວາງ ກໍຄືໄດ້ອອກຂໍ້ຕົກລົງເລີ່ມດຳເນີນຄະດີອາຍາ ແລະ ກະສັ່ງຟ້ອງຈຳເລີຍສາມຄົນ ປະກອບມີ ທ້າວ LVD ເກີດເມື່ອປີ 2002 ອາໄສຢູ່ແຂວງແທງຮົວ, ຄົນທີສອງກໍຄືທ້າວ DDD ເກີດເມື່ອປີ 2001 ອາໄສຢູ່ແຂວງຢາລາຍ ແລະ ຄົນທີສາມກໍຄືທ້າວ N ເກີດເມື່ອປີ 2000 ອາໄສຢູ່ແຂວງຮາໂນ້ຍ. ທັງໝົດຖືກຕັ້ງຂໍ້ຫາບຸກລຸກເຂົ້າລະບົບເຄືອຂ່າຍຄອມພິວເຕີ, ເຄືອຂ່າຍໂທລະຄົມມະນາຄົມ ຫຼືວ່າອຸປະກອນອີເລັກໂທຣນິກຂອງບຸກຄົນອື່ນໂດຍບໍ່ໄດ້ຮັບອະນຸຍາດ ຕາມທີ່ໄດ້ກຳນົດໄວ້ໃນມາດຕາ 289 ຂອງປະມວນກົດໝາຍອາຍາແຫ່ງ ສສ ຫວຽດນາມ. ປັດຈຸບັນຄະດີດັ່ງກ່າວພວມຢູ່ໃນຂັ້ນຕອນຂອງການຂະຫຍາຍຜົນສືບສວນ ເພື່ອຕິດຕາມຈັບກຸມເປົ້າໝາຍທີ່ເຫຼືອ ແລະ ຜູ້ທີ່ມີສ່ວນກ່ຽວຂ້ອງອື່ນໆ ມາລົງໂທດຕາມລະບຽບກົດໝາຍຢ່າງເຂັ້ມງວດ, ເນື່ອງຈາກເປັນຄະດີອາຊະຍາກຳທາງໄຊເບີທີ່ຮ້າຍແຮງ ແລະ ກໍມີຜົນກະທົບເປັນວົງກວ້າງໃນລະດັບສາກົນເນາະ. ອັນນີ້ກໍຄືເນື້ອໃນທີ່ໄດ້ມາຈາກທາງຝັ່ງຫວຽດນາມ, ກໍຄືມີການຊື້ຂາຍອີເມວກັນ. ອັນນີ້ກໍຄືການແຮັກເຂົ້າອີເມວຂອງຄົນອື່ນ ແລະ ກະຍຶດອີເມວຂອງຄົນອື່ນໄປຂາຍ ເອົາຂໍ້ມູນດັ່ງກ່າວເນາະ ກໍຄືໄປຂາຍໃຫ້ກຸ່ມອາຊະຍາກຳທີ່ເຮັດວຽກກ່ຽວກັບເລື່ອງຂອງການໂຈລະກຳຂໍ້ມູນຕ່າງໆເນາະ, ເຊິ່ງວ່າສ້າງລາຍໄດ້ມະຫາສານໃຫ້ກັບກຸ່ມຄົນດັ່ງກ່າວ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງຢູ່ເພື່ອນບ້ານຂອງເຮົາ ກໍຄືກຳປູເຈຍມີການເນລະເທດຊາວຕ່າງຊາດ 414 ຄົນ ທີ່ພົວພັນກຸ່ມລັກລອບເຂົ້າເມືອງ ແລະ ກະເຮັດວຽກຜິດກົດໝາຍໃນກຳປູເຈຍ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ World Forum. ກຳປູເຈຍໄດ້ດຳເນີນການຂັບໄລ່ຊາວຕ່າງຊາດຈຳນວນ 419 ຄົນ ອອກຈາກປະເທດໃນຊ່ວງຕົ້ນເດືອນກຸມພານີ້ ຫຼັງພົບພົວພັນກັບການລັກລອບເຂົ້າເມືອງ, ການພັກເຊົາ ແລະ ການເຮັດວຽກຢ່າງຜິດກົດໝາຍ, ລວມເຖິງການໃຊ້ QR code ປອມ. ການປະຕິບັດການດັ່ງກ່າວມີຂຶ້ນລະຫວ່າງວັນທີ 1 ຫາວັນທີ 2 ກຸມພາ ປີ 2026 ຕາມຄຳສັ່ງ ແລະ ນະໂຍບາຍຂອງຮອງນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການກະຊວງພາຍໃນຂອງກຳປູເຈຍ, ໂດຍອະທິການບໍດີກົມກວດກາຄົນເຂົ້າເມືອງ ໄດ້ມີການສັ່ງໃຫ້ໜ່ວຍງານສືບສວນ ແລະ ກະບັງຄັບໃຊ້ກົດໝາຍດຳເນີນການຕາມຂັ້ນຕອນຂອງກົດໝາຍ. ຜູ້ຖືກເນລະເທດປະກອບມີຊາວຕ່າງຊາດຈຳນວນເຈັດສັນຊາດ ໄດ້ແກ່ ປະເທດຈີນ, ອິນໂດເນເຊຍ, ບັງກະລາເທດ, ອິນເດຍ, ໄຊບີເຣຍ, ໄນຈີເຣຍ ແລະ ກະປາກິສຖານ. ໃນຈຳນວນນີ້ເປັນຜູ້ຍິງ 10 ຄົນ, ທັງໝົດຖືກສົ່ງຕົວອອກຈາກລາຊະອານາຈັກກຳປູເຈຍເປັນທີ່ຮຽບຮ້ອຍ. ອັນນີ້ກໍຄືຂ່າວສານຈາກເພື່ອນບ້ານຂອງເຮົາ ກໍຄືກຳປູເຈຍເນາະ ມີການເນລະເທດຊາວຕ່າງຊາດທີ່ເຂົ້າເມືອງແບບຜິດກົດໝາຍ, ເຮັດວຽກໂດຍບໍ່ໄດ້ຮັບອະນຸຍາດ ແລະ ກໍອາດຈະພົວພັນກັບແກັງສະແກມເມີ ຫຼືວ່າແກັງຄໍເຊັນເຕີໃນກຳປູເຈຍ, ກໍເລີຍວ່າຖືກເນລະເທດໄປ 419 ຄົນ. ຄືການປາບປາມແກັງສະແກມເມີໃນກຳປູເຈຍໃນປັດຈຸບັນ ຖືວ່າມີຄວາມເຂັ້ມຂຸ້ນ ແລະ ກໍດຸເດືອດຄ່ອນຂ້າງທີ່ຈະຫຼາຍ, ເຊິ່ງເຮົາເຫັນຂ່າວອອກມາຢ່າງຕໍ່ເນື່ອງ ໃນເລື່ອງຂອງການຈັບກຸມຊາວຕ່າງຊາດທີ່ກ່ຽວຂ້ອງກັບແກັງສະແກມເມີ ແລະ ກໍມີການເນລະເທດ ຫຼືວ່າສົ່ງກັບປະເທດຈຳນວນຫຼາຍໃນແຕ່ລະວັນ ແລະ ກໍມີການເນລະເທດຢ່າງຕໍ່ເນື່ອງເນາະ. ບາງຄົນກໍມີການໜີໄປປະເທດເພື່ອນບ້ານ ຢ່າງລາວເຮົາ ຫຼືວ່າໄປປະເທດໄທ ແບບນີ້ກໍເຫັນຫຼາຍເນາະ ຕາມຂ່າວທີ່ພົບຕາມແນວຊາຍແດນຕ່າງໆ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.